ໂອເຄທຸກຄົນ ສະບາຍດີຕອນເຊົ້ານະ. ຕອນນີ້ກະຢູ່ກັບບ່າວແດງຄືເກົ່າທຸກຄົນ ວັນທີ 2 ນະ. ອັນນີ້ກະເຮົາລາກຍາມເຊົ້າທຸກຄົນ ຈົນບໍ່ເຫັນຫຍັງເລີຍ ທ່າມກາງສາຍໝອກເລີຍນະທຸກຄົນ. ໝອກນີ້ປາດໂຄດຫຼາຍເລີຍ ບໍ່ເຫັນຫຍັງເລີຍນະທຸກຄົນ. ເຫັນແຕ່ເຮືອເຮົາກັບມອງ ຫຼຽວຍັງບໍ່ເຫັນເລີຍນະ ບໍ່ເຫັນຝັ່ງເຫັນຫຍັງເລີຍນະທຸກຄົນ. ກະຊ່ວງເຊົ້າໆນີ້ກະລໍລຸ້ນນຳກັນທຸກຄົນວ່າມັນຊິເປັນແນວໃດນະ ມັນໄດ້ບໍ່ນະ. ອັນນີ້ເຮົາກະກຽມລາກຢູ່ທຸກຄົນ ລາກລອບແລກນະທຸກຄົນ. ນີ້ທຸກຄົນ ແຕ້ມແລກເຮົາມາແລ້ວນະ ຍາມເຊົ້າ. ອັນນີ້ຈະເປັນປາໝູນະທຸກຄົນ ບ້ານເຮົາເອີ້ນປາໝູນະ ແຕ່ວ່າບໍ່ຮູ້ວ່າບ້ານອື່ນເຂົາເອີ້ນປາອີ່ຫຍັງນະທຸກຄົນ. ບັນຍາກາດໂຄດດີເລີຍທຸກຄົນ ແນມນີ້ບໍ່ເຫັນຫຍັງເລີຍນະ ເຫັນແຕ່ໝອກຢ່າງດຽວນະທຸກຄົນ ບໍ່ເຫັນປາເຫັນຝັ່ງອີ່ຫຍັງເລີຍນະ. ນີ້ ອັນນີ້ຈະເປັນລອບທີສອງແລ້ວທຸກຄົນນີ້. ມາແລ້ວທຸກຄົນ ມີແຕ່ປາໝູນະທຸກຄົນ. ນີ້ ມາອີກແລ້ວ ໝານໆ ທຸກຄົນ. ອັນນີ້ຈະເປັນປາໝູທັງໝົດເລີຍນະທຸກຄົນ ສ່ວນຫຼາຍມັນຈະໄດ້ແຕ່ປາໝູປານີ້ຢ່າງດຽວເລີຍນະທຸກຄົນ ປາໝູແລ້ວກະປານິນນະ ແຄ່ນີ້ແຫຼະທຸກຄົນ ມີແຕ່ປານິນກັບປາໝູ. ປາແນວອື່ນນີ້ບໍ່ໄດ້ເລີຍທຸກຄົນ ເປົ້າໝາຍເຮົາກໍຄືເຮົາຢາກໄດ້ປາໃນນະທຸກຄົນ ແຕ່ວ່າມັນບໍ່ໄດ້ ກະບໍ່ເປັນຫຍັງນະທຸກຄົນ ເຮົາເອົາປາໝູໄປກໍໄດ້ນະ. ຊ່ວງເຊົ້າໆນີ້ກະຊິໝານກວ່າຕອນແລງໆນະທຸກຄົນ ຄືມື້ວານນີ້ເຮົາກະລາກນະ ຕອນແລງເຮົາກະລາກຢູ່ ແຕ່ວ່າໄດ້ແຄ່ປານິນສອງໂຕນະທຸກຄົນ. ເຮົາເລີຍນອນນະທຸກຄົນ ເຮົານອນແລ້ວເຮົາຕື່ນເຊົ້າມາ ເຮົາກະລອງມາລາກເບິ່ງວ່າຕອນເຊົ້າມັນຊິໄດ້ບໍ່ ກະໝານຢູ່ເດ້ທຸກຄົນ ກະພໍໄດ້ຢູ່ນະ. ສ່ວນມອງທີ່ເຮົາລາກນີ້ກະຊິເປັນມອງ 7 ເຊັນຄືເກົ່ານະທຸກຄົນ. ມອງ 16 ເຮົາກະບໍ່ໄດ້ເອົາລົງນະ ມອງມັນໃຫຍ່ເກີນ ປາມັນຈະບໍ່ຄານະທຸກຄົນ. ປາໃນກະມີແຕ່ ປະມານໂລປາຍ ປະມານນີ້ແຫຼະທຸກຄົນ. ປາມັນຈະບໍ່ຄາມອງ 16 ນະ, ມອງ 16 ມັນຈະຕາໃຫຍ່ທຸກຄົນ. ນີ້ທຸກຄົນ ປາດ ນີ້ຈະເປັນປາທີ່ເຮົາລາກມາຍັງບໍ່ທັນໝົດນະທຸກຄົນ. ນີ້ ຂາວຈັ້ວະ ນີ້ ຍັງມີຫຼາຍນະທຸກຄົນ. ຄລິບນີ້ບໍ່ເສຍດາຍຫຍັງນະທຸກຄົນ, ເສຍດາຍມຸມກ້ອງຢ່າງດຽວ. ແຕ່ບໍ່ເປັນຫຍັງນະທຸກຄົນ, ເບິ່ງປາໄປກໍພໍທຸກຄົນ. ມຸມກ້ອງບໍ່ໄດ້ນະ, ກໍຂໍໂທດຂໍອະໄພນຳທຸກຄົນ. ນີ້ ຍັງໝານຄືເກົ່າຢູ່ທຸກຄົນ. ນີ້ ໂຕໃຫຍ່ນະທຸກຄົນ. ອັນນີ້ຈະເປັນປາໝູນີ້ ເປັນປາມອງ 10 ເຊັນພຸ້ນນະທຸກຄົນ, ກໍໃຫຍ່ເຕີບຢູ່ນະ. ກະມອງເຮົາກະສຸດແລ້ວນະ, ປິດທ້າຍດ້ວຍປານິນທຸກຄົນ, ໄດ້ປານິນສອງໂຕນະ. ສ່ວນຫຼາຍກໍມີແຕ່ປາໝູທຸກຄົນ, ປານິນນີ້ກະເກືອບເຄິ່ງໂລທຸກຄົນເນາະ, 5-6 ຂີດປະມານນີ້. ກະຖືວ່າໝານຢູ່ທຸກຄົນ. ນີ້ປານິນເຮົາ ກະຖືວ່າໄດ້ຫຼາຍຢູ່, ສະເພາະລອບດຽວນະທຸກຄົນ. ເຮົາກະ ນີ້ ເຮົາຍັງຊິໄດ້ລາກອີກຫຼາຍລອບນະ. ເຮົາໄດ້ອັນນີ້ອີກໂຕໜຶ່ງນະທຸກຄົນ. ນີ້ ໄດ້ສອງໂຕນະ ປານິນເຮົາ. ສະຫຼຸບກະທີ່ວ່າເຮົາລາກລອບແລກໄປເນາະທຸກຄົນ. ນີ້ ປາກະຊິປະມານນີ້ນະ, ກະຖືວ່າໄດ້ຫຼາຍຢູ່. ໝານໆຂະໜາດທຸກຄົນລອບນີ້. ໄປ ເຮົາໄປລຸ້ນອີກອັນນັ້ນນະທຸກຄົນ, ລອບອີກຕໍ່ໄປນະທຸກຄົນ. ນີ້ ນີ້ນະທຸກຄົນ, ອັນນີ້ກະອ່າວສາຍໆແລ້ວນະ, ຕາເວັນກະເລີ່ມຂຶ້ນແລ້ວທຸກຄົນ, ເລີ່ມມີແສງແດດແລ້ວ. ໂອເຄທຸກຄົນ, ຕອນນີ້ເຮົາກະໄດ້ລາກມອງມາແບບວ່າເບິດແລ້ວນະ ກະໄດ້ປາບໍ່ຫຼາຍປານໃດທຸກຄົນ. ສະຫຼຸບກະ ເຮົາກະໄດ້ປາປະມານນີ້ແຫຼະທຸກຄົນ. ດຽວເຮົາຊິຖອກອອກໃຫ້ເບິ່ງນະທຸກຄົນ ວ່າມັນຊິໄດ້ຫຼາຍປານໃດນະ. ສ່ວນຫຼາຍນີ້ເປັນປາໝູຢ່າງດຽວເລີຍທຸກຄົນເນາະ. ນີ້ ເຮົາຊິຖອກອອກໃຫ້ເບິ່ງທຸກຄົນ ວ່າສະເພາະຕອນເຊົ້ານະທຸກຄົນ ອັນນີ້ຕອນເຊົ້າລ້ວນໆເລີຍທຸກຄົນ. ນີ້ ປາດໂທ້ ທຸກຄົນ ນີ້ ກະຖືວ່າໝານຫຼາຍເຕີບທຸກຄົນ ໄດ້ປານິນສາມໂຕ ສີ່ໂຕທັງໝົດທຸກຄົນ. ມັນມີປານິນອີກສອງໂຕຕັ້ງແຕ່ມື້ວານຕອນແລງນະທຸກຄົນ. ໂອເຄທຸກຄົນ ຄລິບນີ້ກໍຂໍຝາກໄວ້ພຽງເທົ່ານີ້ນະທຸກຄົນ. ຖ້າຜູ້ໃດມັກກໍຂໍຝາກກົດໄລກົດຕິດຕາມດ້ວຍນະທຸກຄົນ. ລໍເບິ່ງ EP ຕໍ່ໄປວ່າເຮົາຊິເຮັດອີ່ຫຍັງອອກມານະທຸກຄົນ. ຂໍລາພຽງເທົ່ານີ້ກ່ອນທຸກຄົນ ບາຍບາຍ.